ຝົນຕົກ. ໂອ້ ເຫັດຂາວ. ໂອ້ ສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ. ມື້ນີ້ກະພາກັນມາເບິ່ງສວນ ຈ້າງເພິ່ນມາດຸດສວນໃຫ້ ເຮົາບໍ່ໄດ້ຍົກລ່ອງອີກປີນີ້ ມີແຕ່ໃຫ້ເພິ່ນອະນາໄມ ແລ້ວກະໄຖ ແລ້ວກະນ້ອງດາກະຊິປູກອ້ອຍ ຂຸດຂຸມໄມ້ວິກກະບໍ່ທັນໄດ້ແລ້ວ ແຕ່ວ່າມື້ນີ້ເພິ່ນມາດຸດ ແລ້ວກະຊິປູກອ້ອຍອີກ ມື້ອື່ນປູກ ມື້ນີ້ເພິ່ນດຸດ ດຸດແລ້ວມື້ນີ້ແຫຼະ ມື້ອື່ນກະປູກອ້ອຍ ປູກມັນກະຍັງໜ້ອຍໜຶ່ງກະຊິແລ້ວ. ນີ້ຄ່າຈ້າງເພິ່ນດຸດໃຫ້ ອະນາໄມແລ້ວກະດຸດ 2 ລ້ານກີບ ຖ້າໄລ່ເປັນເງິນບາດກະປະມານ 3000 ກວ່າບາດ ແຕ່ວ່າບໍ່ຮອດ 4000 ບາດ 2 ລ້ານກີບ ຄ່າຈ້າງເພິ່ນໄຖມື້ນີ້. ລອງເບິ່ງປີນີ້ແຫຼະ ຖ້າວ່າ ສົມມຸດວ່າເຮົາປູກປີນີ້ເນາະ ລອງເບິ່ງເຮົາປູກປີນີ້ ແລ້ວກະຖ້າເບິ່ງຜົນຜະລິດປີໜ້າ ຖ້າວ່າເຮົາເຮັດແລ້ວກະບໍ່ໄດ້ກຳໄລຄືປີນີ້ ຄືປູກປີກາຍ ແລ້ວກະກົນມັນປີນີ້ນະ ບໍ່ໄດ້ທຶນຄືນຄ່າດຸດ ບາງເທື່ອນ້ອງດາກະຊິບໍ່ຢູ່ລາວແຫຼະ ຊິໄປເຮັດງານຢູ່ໄທ. ຖ້າພີ່ນ້ອງມີງານດີໆກະແນະນຳແດ່ເດີ ບໍ່ໄຫວແຫຼະຢູ່ລາວນີ້ ແບບວ່າເຮົາເຮັດວຽກກະໜັກ ແຕ່ຄ່າໃຊ້ຈ່າຍກັບຄ່າແຮງເຮົານີ້ບໍ່ໄດ້ເລີຍ ຊິໄດ້ເຮືອນໄດ້ຊານແຮງໄກ ຈັກປີໃດ ຈັກຊາດນີ້ຫຼືຊາດໜ້າ. ເຮັດວຽກແຕ່ລະມື້ ເຮັດວຽກກະໜັກ ແຖມເງິນກະແບບພໍໄດ້ກຸ້ມແຕ່ລະມື້ ບໍ່ໄດ້ແບບວ່າເງິນເກັບວ່າຊິເຮັດເຮືອນເຮັດຊານນະ ບໍ່ໄດ້ ແບບເຮັດວຽກກະຄື ບາງເທື່ອນ້ອງດາກະຖ່າຍ ບາງເທື່ອກະນ້ອງດາກະບໍ່ໄດ້ຖ່າຍ ເຮົາເຮັດໄຮ່ເຮັດສວນ ພໍໄດ້ເຂົ້າກິນ ເງິນກະປູກມັນກະ ມັນກະລົງລາຄາກະບໍ່ໄດ້. ຖ້າວ່າມີງານດີໆ ຫຼືວ່າແບບພໍແບບກຸ້ມຄ່າຢູ່ຄ່າກິນ ໄດ້ເກັບແດ່ໜ້ອຍໜຶ່ງກະແນະນຳແດ່ເດີ. ຖ້າເບິ່ງຜົນຜະລິດປີໜ້າແຫຼະບໍ່ໄດ້ ນ້ອງດາໄປແທ້ແຫຼະ ບໍ່ຢູ່ແຫຼະ ໄປເຮັດງານ ລອງໄປເຮັດງານເບິ່ງ. ເຮັດຢູທູບກະຍອດວິວກະຕົກໄດ້ບໍ່ຫຼາຍ ແຕ່ລະເດືອນ ບາງເດືອນກະຮອດ 100 ບາງເດືອນກະບໍ່ຮອດ ບໍ່ກຸ້ມຊ້ຳຄ່າໃຊ້ຈ່າຍ. ແຕ່ນ້ອງດາກະບໍ່ຍອມປີນີ້ ຍັງແບບປູກຄືເກົ່າແຫຼະມັນ ແຕ່ວ່າເຮົາບໍ່ໄດ້ປູກຢູ່ນີ້ ຢູ່ບ່ອນສວນເຮົາຂາຍຢາງໂບງຫັ້ນ ຢູ່ຫັ້ນແຫຼະ ຢາງໂບງມັນນານໃຫຍ່ແດ່ ຕັດຢາງໂບງແລ້ວເຮົາຈູດ ຈູດແລ້ວກະມັນກະກຳລັງປົ່ງຂຶ້ນຢູ່ ແຕ່ວ່າມັນນານໃຫຍ່ ເຮົາກະປູກມັນໃສ່ນຳ. ຢູ່ສວນນັ້ນກະເປັນສວນນ້ອງດາກັບນ້ອງຈຳປາ ນ້ອງດາກັບນ້ອງຈຳປາເປັນເຈົ້າຂອງສວນມັນຢູ່ຫັ້ນ ແຕ່ວ່າຢູ່ພີ້ນະມີແຕ່ນ້ອງດາປູກອ້ອຍ ແຕ່ຢູ່ພຸ້ນນະເຮັດນຳກັນກັບນ້ອງຈຳປາ ຢູ່ພີ້ນະເປັນອ້ອຍຂອງນ້ອງດາ. ນ້ອງດາກະຖ້າເບິ່ງຜົນຜະລິດປີ ເຮົາປູກປີນີ້ແລ້ວກະປີໜ້າເຮົາຈັ່ງໄດ້ຂາຍ. ຖ້າວ່າໄດ້ທຶນຄືນກະເຮັດຕໍ່ໄປ ຖ້າບໍ່ໄດ້ກະຍອມແຫຼະ. ເຮັດກະແບບເຮັດຕະຫຼອດແຫຼະ ແຕ່ວ່າເຫັນເຂົາໄດ້ເຮືອນໄດ້ລົດ ແຕ່ວ່າເຮົານະບໍ່ໄດ້ ເຮົາກະເຮັດເມື່ອຍ ເຮັດແບບບໍ່ໄດ້ພັກຄືກັນ ແຕ່ວ່າເຮົາບໍ່ໄດ້ ເຮົາກະຢາກໄປຢູ່ບ່ອນທີ່ວ່າເຮັດແລ້ວໄດ້. ຕອນນີ້ເພິ່ນກະກຳລັງດຸດ ດຸດອະນາໄມ. ນ້ອງດາມາກັບຫຼານຈັນມາ. ສະບາຍດີ. ເມື່ອຍບໍ່? ບໍ່. ມື້ວານນີ້ເມື່ອຍເນາະ ປູກມັນມື້ວານນີ້ຢາກໃຫ້ແລ້ວ ແບບວ່າເຮົາໃຫ້ແລ້ວ ແລ້ວກະເຮົາກະຊິປູກອ້ອຍຕໍ່ ແລະກະວຽກເຮົາກະຍັງຫຼາຍ ແຕ່ກະຍັງບໍ່ແລ້ວ ຈົນຄ່ຳວານນີ້ ມາແຕ່ສວນກັບນ້ອງດາ ຫຼານຈັນມາ ນ້ອງຈຳປາ. ກວ່າຊິໄດ້ເງິນແຕ່ລະກີບບໍ່ແມ່ນງ່າຍເລີຍ ບໍ່ແມ່ນ 1000 ບາດໄດ້ 1000 ກີບ. ຈ້າງໄຖ 2 ລ້ານກີບ ຖ້າໄລ່ເປັນເງິນບາດກະປະມານ 3300 ບາດນີ້ແຫຼະ. ຄິດວ່າແພງບໍ່ພີ່ນ້ອງ ຫຼືວ່າບໍ່ແພງ? ຫຍ້ານີ້ຫຼາຍໃດ໋ ຫົວໂພນກະຍັງຢູ່ນີ້ ຕໍໄມ້ເພິ່ນດຸດໃຫ້. ປີກາຍນີ້ກະເພິ່ນແຫຼະມາດຸດໃຫ້ ປີນີ້ກະເພິ່ນ. ອາກາດມື້ນີ້ກະຄືຝົນຊິຕົກ ເຢັນ. ນ້ອງດານຸ່ງເສື້ອແຂນສັ້ນ ຮູ້ສຶກວ່າໜາວໆອີກ ລົມເຢັນ. ໄປ ຂຶ້ນໄປເບິ່ງຢູ່ເທິງ. ສວນນີ້ກໍບໍ່ຮອດ 1 ເຮັກຕາ. ເພິ່ນກະຍັງອະນາໄມບໍ່ແລ້ວ ຍັງດຸດບໍ່ແລ້ວ. ແມງນີ້ນະກິນໄດ້ໃດ໋. ໃຫ້ຫຼານຈອນນີຈີ່ກິນຮອດເຮືອນ ມັກກິນແຫຼະເພິ່ນແບບນີ້. ປີທີໜຶ່ງນ້ອງດາປູກກັບນ້ອງເລັນ, ປີທີສອງປູກກັບນ້ອງຈຳປາ ປູກມັນ, 2 ປີປູກມັນ ແລ້ວກະປີທີສາມນ້ອງດາກະເຮັດເອງ ເຮັດຄົນດຽວ ປູກອ້ອຍອີກ ບໍ່ໄດ້ປູກອີກມັນ. ຝົນຕົກ ແຕ່ຕົກບໍ່ແຮງ ພໍດີ ອາກາດເຢັນໆ. ຊຸ່ມເຢັນຄັກ ແຕ່ກະໜາວໆຢູ່ເນາະ. ຫຼານຈັນມາວ່າໜາວ ເພິ່ນນຸ່ງເສື້ອແຂນຍາວໄດ໋ຍັງວ່າໜາວ. ນ້ອງດາບໍ່ໄດ້ນຸ່ງແຮງໜາວແຫຼະ. ອາກາດເຢັນແບບນີ້ປູກມັນປູກອ້ອຍກໍຄືຊິຕິດເລີຍ. ຕົກແບບນີ້ນະເຮັດໄດ້ຢູ່. ຄັນຕົກແຮງແລ້ວໜາວ. ເກັບເອົາເຫັດ ເຫັດຂາວ ຍັງອ່ອນຢູ່ເດ້ ນີ້ ແກ່ໆອ່ອນໆ ບໍ່ເຖິງຂັ້ນແກ່ແຮງ ກິນໄດ້ຢູ່. ຊິຫາເຫັດເດ້ເຮົາບັດນີ້ ຫາແບບ ສວນນີ້ກໍໃກ້ກັບສວນເຮົາ ພາກເບື້ອງນັ້ນສວນເຮົາ ແລະພາກເບື້ອງນີ້ສວນເຂົາ ແຕ່ວ່າກໍຫາເຫັດທີ່ບໍ່ແມ່ນເພິ່ນປູກແລະເອົາໄດ້. ໜາວ ໜາວ ໜາວ. ແກ່ ແກ່ແລ້ວ ແກ່ແລ້ວ. ແກ່ແລ້ວ ບໍ່ອອກເຫັດຂາວ ວິດຍາມແລ້ວ. ບໍ່ວິດຍາມກໍມີຄົນຫາ ມີຄົນຫາແລ້ວ. ນີ້ນີ້ ຫາກແກ່ແລ້ວ ເສຍດາຍເດ້ ເມື່ອວານນີ້ງາມ. ໂອ້ ເຫັດຂາວ ເບິ່ງ ຍັງກິນໄດ້ຢູ່ບໍ່? ຢາກແກ່ແລ້ວ ແຕ່ວ່າກໍອ່ອນໆຢູ່ນີ້ ນີ້ ຍັງກິນໄດ້ຢູ່. ແກ່ແຕ່ວ່າກໍກິນໄດ້ ບໍ່ແກ່ແຮງ. ຍັງອ່ອນໆ ອ່ອນແດ່ແກ່ແດ່. ເມື່ອວານນີ້ແຫຼະງາມ ຕອນແລງເດ້ ຕອນເຊົ້າຍັງນ້ອຍ. ຍັງອ່ອນຢູ່ ມີອ່ອນແລ້ວກໍແກ່. ໄດ້ ເຫັດອ່ອນບໍ່? ອ່ອນແດ່ແກ່ແດ່ນີ້ ໃສ່ນຳກັນໄດ້ຢູ່. ໜໍ່ໄມ້ເຮົາບໍ່ມີບ່ອນໃສ່ ຄັນໃສ່ນຳກັນກັບເຫັດມັນກະເປື້ອນກັບສຽມ ເຮົາກໍບໍ່ໄດ້ຖືມາ. ເຮົາເອົາແຕ່ເຫັດກັບໜໍ່ໄມ້ກໍໄດ້ກິນຕະຫຼອດຢູ່. ເຫັດກໍໄດ້ກິນຄືກັນ ຖ້າຝົນຕົກ. ຊິໄປເບິ່ງເພິ່ນດຸດສວນ ເຮົາຖ້າເພິ່ນດຸດສວນ ເຮົາກໍພາກັນຫາເຫັດ. ແມ່ນເຫັດຫຍັງພີ່ນ້ອງເອີຍ ຄືມາໃຫຍ່ແທ້ ເຫັດລະໂງກຫຼືບໍ່ແມ່ນບໍ? ເຫັດອີ່ຫຍັງ? ວ້າ ໂພດໂພໝາກໂມໝາກແຕງ. ເຫັດລະໂງກ ແມ່ນບໍ? ເຫັດລະໂງກ. ໂອ້ ຄືໃຫຍ່ແທ້ ແມ່ນບໍ ຈັນມາ? ເຫັດລະໂງກ ເຫັດລະໂງກຫຍັງຄືໃຫຍ່? ເບິ່ງນີ້ ນີ້ທາງນັ້ນກະ ນີ້ ພຸ້ນ ໄປກໍບໍ່ເຫັນ ໄດ້ແມ່ນເລີຍເນາະ. ມັນໃຫຍ່ແຮງອີ່ຫຼີ ບໍ່ເຄີຍເຫັນເຫັດລະໂງກໃຫຍ່ສ່ຳນີ້ ຈັກແມ່ນບໍ່ແມ່ນເຮົາກໍບໍ່ຮູ້ເດ້ ຊິເມືອຖາມແມ່ເບິ່ງເດ້. ນີ້ ແຕ່ວ່າມັນໃຫຍ່ແຮງ ມັນຢູ່ດິນຊາຍ ມັນຄືເຫັດລະໂງກເດ້ນີ້. ໂອ້ຍ ເຫັດ ນີ້ ນີ້ ແຕ່ວ່າມັນໃຫຍ່ແຮງອີ່ຫຼີ. ເຖົ້າແລ້ວນີ້ ເບິ່ງ ມາເບິ່ງຢູ່ພີ້ນີ້ ເກີດມາຫາກະເຫັນເຫັດລະໂງກໃຫຍ່ສ່ຳນີ້ ເບິ່ງ ແມ່ນອີ່ຫຼີເດ້ເນາະ ເຫັດລະໂງກນີ້ ແມ່ນ ຫາກໃຫຍ່ແຮງອີ່ຫຼີເບິ່ງ. ປ້າ ພີ່ນ້ອງເອີຍ ຫາກະເປັນເຫັດລະໂງກໃຫຍ່ສ່ຳນີ້ ແຕ່ວ່າບ່ອນນີ້ນະ ດິນມັນງາມກັບດິນຊາຍອີກ ຄວາມໃຫຍ່ຕອນມັນເປັນໄຂ່ ນ້ອງດາຈົນແມ່ນເຫັດລະໂງກຫຼືບໍ່? ແຕ່ວ່າເຮົາກໍຍັງຊິຖາມແມ່ໄດ້ ບໍ່ໝັ້ນໃຈ 100% ວ່າແມ່ນເຫັດລະໂງກ ເພາະວ່າມັນໃຫຍ່ແຮງເບິ່ງນີ້ ໄດ້ສາມສີ່ດອກແລ້ວ ໄຂ່ມັນບານແລ້ວ. ເບິ່ງ ເບິ່ງຢູ່ພີ້ອີກ ເຫັດລະໂງກເນາະ ໂອ້ໂຫ ໃຫຍ່ອີ່ຫຼີ. ແມ່ນເດ້ນີ້ ເຫັດລະໂງກນີ້ໃຫຍ່ແຮງເດ້. ແມ່ນເດ້ນີ້ ເຫັດລະໂງກ ແຕ່ວ່າມັນໃຫຍ່ ໃຫຍ່ກວ່າແຕ່ລະເທື່ອທີ່ເຮົາເຄີຍເອົາ ເຮົາເລີຍວ່າບໍ່ແມ່ນ ແຕ່ວ່າແມ່ນ ເບິ່ງນີ້ ເຫັນຕອນເປັນໄຂ່ເດ້. ແມ່ນແທ້ ເຫັດລະໂງກແທ້ ແຕ່ວ່າມັນງາມແຮງຢູ່ ເບິ່ງ ໃຫຍ່ອີ່ຫຼີເຫັດລະໂງກນີ້ ຢູ່ນີ້ ເນາະ ນ້ອງດາເຫັນແຕ່ດອກນີ້ ທີນີ້ຫຼານເກີດມາເຫັນ. ນີ້ ໂຄດວ່າງາມ ເຫັດລະໂງກ ແຕ່ວ່າມັນໃຫຍ່ ມັນງາມ ເຮົາເລີຍຄິດວ່າບໍ່ແມ່ນ. ໂອ້ ມື້ວານນີ້ບ່ອນຫັ້ນກະຊ່ຳນີ້ແຫຼະເນາະ ຄັນວ່າເຮົາມາວານນີ້ນະ ໄດ້ເຫັດງາມ. ບັດຮອດເຮືອນຊິລ້າງອີກ ເຫັດລະໂງກ ແຕ່ວ່າມັນໃຫຍ່ ເຮົາລະຄິດວ່າບໍ່ແມ່ນ ບັດເຫັນໂຕນີ້ແຫຼະ ຈຶ່ງວ່າແມ່ນ ໝັ້ນໃຈແທ້ບັດນີ້ ໃຫຍ່ອີ່ຫຼີ. ໃສ່ຖົງນຳກັນເລີຍກັບເຫັດຂາວ. ໂຕນີ້ແຫຼະໃຫຍ່ແຮງ. ໂອ້ຍ ຢາກເຫັນແບບນີ້ເດ້ ວານນີ້ ມາວານນີ້ແຫຼະໄດ້ງາມ ແຕ່ວ່າວານນີ້ເຮົາກໍອອກປູກມັນ ມື້ນີ້ກະ ຖ້າວ່າບໍ່ມາດຸດສວນນີ້ກໍບໍ່ໄດ້ເຫັນ ບໍ່ໄດ້ເອົາ ເຮົາມາສວນເຮົາຈຶ່ງໄດ້ເຫັດ ເພາະວ່າຄັນເຮົາຢູ່ແຕ່ໃນເຮືອນເຮົາກໍມາຫາຢູ່ ແຕ່ວ່າເຮົາກໍໄປວຽກຕະຫຼອດ ໄປສວນຕະຫຼອດ. ໂອ້ຍ ຫັກແບບນີ້ອີກ. ໄດ້ເຫັດຫຼາຍຢູ່ ພໍໄດ້ກິນ ແລ້ວກະຊິພາກັນເມືອເບິ່ງເພິ່ນໄຖສວນອີກ. ເພິ່ນດຸດໃກ້ຊິແລ້ວແລ້ວ. ຝົນຕົກ. ປະມານຊ່ຳນີ້ບໍ ຫຼືຊ່ຳໃດເຂົາຕັດ? ນີ້ແມ່ນເຮົາຕັດກິນ ແລ້ວກະມື້ກີ້ນີ້ຫຼາຍໃດ໋ ຈົນເຫຼືອນີ້ນະ ກະຕ່ານີ້. ແຕ່ວ່າເພິ່ນມາເບິ່ງແບບຄົນໃນບ້ານນີ້ແຫຼະ ເພິ່ນມາເບິ່ງເຮົາຕັດອ້ອຍ ແລະເຮົາກໍໃຫ້ເພິ່ນກິນແດ່ຫຼາຍຢູ່ ຕັດກິນແດ່ ແລ້ວກະປູກ ວ່າຊິໄປປູກມື້ນີ້ ແຕ່ວ່າບໍ່ທັນ ມື້ນີ້ມີແຕ່ຕັດຕອນເຊົ້າ ມື້ອື່ນຈຶ່ງອອກປູກ. ເຮົາຕັດກະໄດ້ຫຼາຍຢູ່ ຊິເຂົ້າສາມສອບແລ້ວ. ແລ້ວກະຍັງຫຼາຍຢູ່ ບໍ່ຮູ້ວ່າຊິພໍຫຼືບໍ່. ນ້ອງດາຊື້ 20 ມັດ ຊື້ມາແຕ່ເມືອງພີນໄດ໋ ເພາະວ່າຢູ່ເມືອງເຮົາເອງກະມັນແພງແດ່ ແລ້ວກະບໍ່ຄ່ອຍມີ. ສຳລັບຄລິບນີ້ນ້ອງດາກະຊິຂໍຈົບໄວ້ພຽງສ່ຳນີ້ກ່ອນ. ຈັ່ງໃດກະຝາກເປັນກຳລັງໃຈໃຫ້ນ້ອງດາແດ່ເດີພໍ່ແມ່ພີ່ນ້ອງ. ມື້ອື່ນກະອອກປູກອ້ອຍກັບຫຼານຈັນມາ ເພາະວ່ານ້ອງຈຳປາເພິ່ນກະໄປວຽກ. ສຳລັບຄລິບນີ້ສະບາຍດີ ບາຍບາຍ.